ກະຊວງກະສິກຳ ແລະ ປ່າໄມ້ ອອກແຈ້ງການເຖິງບັນດາແຂວງທີ່ມີຊາຍແດນເຊື່ອມຕໍ່ກັບປະເທດໄທໃນຂອບເຂດທົ່ວປະເທດ ໂຈະການນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດທຸກປະເພດ ຈາກປະເທດໄທຢ່າງເດັດຂາດ ເພື່ອເປັນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນພະຍາດໄຂ້ເລືອດດຳທີ່ກຳລັງລະບາດຢູ່ປະເທດໄທ ແລະ ຮັບປະກັນບໍ່ໃຫ້ເຊື້ອພະຍາດດັ່ງກ່າວແຜ່ລາມເຂົ້າມາໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກະຊວງກະສິກຳ ແລະ ປ່າໄມ້ໃຫ້ຮູ້ວ່າ ໃນປັດຈຸບັນ ພະຍາດໄຂ້ເລືອດດຳກຳລັງລະບາດຢູ່ແຂວງມຸກດາຫານ ປະເທດໄທ, ເຊິ່ງພະຍາດດັ່ງກ່າວເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງ ທີ່ເກີດກັບສັດລ້ຽງລູກດ້ວຍນ້ຳນົມ ເຊັ່ນ ງົວ, ຄວາຍ, ແກະ, ແບ້, ໝູ, ມ້າ ແລະ ອື່ນໆ, ເຮັດໃຫ້ສັດລ້ຽງຕາຍເປັນຈຳນວນຫຼາຍ. ພະຍາດດັ່ງກ່າວເກີດຈາກເຊື້ອກາລະໂລກທີ່ມີຊື່ວ່າ ບາຊິລັສ ແອນແທຣກຊິສ ເຊິ່ງພະຍາດນີ້ສາມາດສ້າງສະປໍ ແລະ ມີຄວາມທົນທານຕໍ່ສະພາບແວດລ້ອມສູງ, ໂດຍເຊື້ອພະຍາດຈະກະຈາຍຢູ່ຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນໄດ້ເປັນເວລາດົນ. ສັດທີ່ໄດ້ຮັບເຊື້ອຈະມີອາການເລືອດເປັນພິດຢ່າງຮ້າຍແຮງ, ເຮັດໃຫ້ເມັດເລືອດແດງແຕກ, ແລ້ວສັດຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ສະນັ້ນ, ເພື່ອກະກຽມຄວາມພ້ອມໃນການຮັບມື ແລະ ເພື່ອເປັນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນພະຍາດໄຂ້ເລືອດດຳທີ່ກຳລັງລະບາດຢູ່ປະເທດໄທ ແລະ ຮັບປະກັນບໍ່ໃຫ້ເຊື້ອພະຍາດດັ່ງກ່າວແຜ່ລາມເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ, ກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ, ໂດຍສະເພາະບັນດາແຂວງທີ່ມີຊາຍແດນເຊື່ອມຕໍ່ກັບປະເທດໄທໃນຂອບເຂດທົ່ວປະເທດ, ໂຈະການນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດປະເພດງົວ, ຄວາຍ, ມ້າ, ໝູ, ແກະ ແລະ ແບ້ ຈາກປະເທດໄທຢ່າງເດັດຂາດ, ຈົນກວ່າສະພາບການລະບາດຂອງພະຍາດດັ່ງກ່າວຈະກັບຄືນສູ່ສະພາບປົກກະຕິ ຫຼື ຈົນກວ່າຈະມີການອອກແຈ້ງການເພື່ອລົບລ້າງແຈ້ງການສະບັບນີ້. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ຊີ້ນຳບັນດາດ່ານກວດກາສັດຕະວະແພດສາກົນ, ດ່ານທ້ອງຖິ່ນ ແລະ ດ່ານປະເພນີທີ່ເຊື່ອມຕໍ່ກັບປະເທດໄທ, ເອົາໃຈໃສ່ປະຕິບັດມາດຕະການປ້ອງກັນພະຍາດຢ່າງເຄັ່ງຄັດໂດຍເຂັ້ມງວດ, ກວດກາ ແລະ ຫ້າມບໍ່ໃຫ້ນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດຈາກລາຊະອານາຈັກໄທຢ່າງເດັດຂາດ. ພ້ອມກັນນັ້ນ, ຢູ່ຈຸດຜ່ານແດນແຕ່ລະຈຸດກໍໃຫ້ດຳເນີນການສີດພົ່ນຢາຂ້າເຊື້ອຍານພາຫະນະທຸກປະເພດທີ່ເຂົ້າມາຈາກລາຊະອານາຈັກໄທ, ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ເພື່ອແຈ້ງການໃຫ້ອຳນາດການປົກຄອງບ້ານ, ຕາໜ່າງສັດຕະວະແພດບ້ານ, ຜູ້ປະກອບການ ແລະ ຊາວກະສິກອນຜູ້ລ້ຽງສັດ ເພີ່ມທະວີການເຝົ້າລະວັງ ແລະ ຕິດຕາມສະພາບຂອງສັດລ້ຽງທີ່ຢູ່ພາຍໃຕ້ການຄຸ້ມຄອງຂອງຕົນຢ່າງໃກ້ຊິດ. ກໍລະນີຫາກພົບເຫັນ ຫຼື ສົງໄສຕິດພະຍາດໄຂ້ເລືອດດຳທັງໃນສັດລ້ຽງ ແລະ ຄົນ, ໃຫ້ແຈ້ງຕໍ່ເຈົ້າໜ້າທີ່ທີ່ກ່ຽວຂ້ອງຢ່າງຮີບດ່ວນ. ຖ້າກໍລະນີເກີດມີສັດຕາຍ, ໃຫ້ແຈ້ງຕໍ່ຫ້ອງການກະສິກຳ ແລະ ປ່າໄມ້ເມືອງໂດຍທັນທີເພື່ອລົງຕິດຕາມ, ກວດກາ ແລະ ບົ່ງມະຕິພະຍາດໃຫ້ທັນກັບສະພາບການ, ຫ້າມບໍ່ໃຫ້ຜ່າຊາກສັດຕາຍ ແລະ ນຳຊີ້ນສັດຕາຍໄປບໍລິໂພກ ແລະ ຂາຍຢ່າງເດັດຂາດ. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ຈັດຕັ້ງໂຄສະນາ ແລະ ເຜີຍແຜ່ໃຫ້ຄວາມຮູ້ແກ່ກະສິກອນ ແລະ ຜູ້ປະກອບການ ເພື່ອໃຫ້ເຂົາເຈົ້າເຂົ້າໃຈກ່ຽວກັບຜົນກະທົບ ແລະ ຄວາມອັນຕະລາຍຂອງພະຍາດໄຂ້ເລືອດດຳ. ພ້ອມທັງແນະນຳໃຫ້ເອົາໃຈໃສ່ການດູແລຮັກສາສຸຂະພາບສັດ ແລະ ການປ້ອງກັນພະຍາດສັດ ແລະ ການອະນາໄມ, ຂ້າເຊື້ອບ່ອນຢູ່ອາໄສຂອງສັດລ້ຽງ. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນ ຊີ້ນຳຂະແໜງລ້ຽງສັດ ແລະ ການປະມົງ ແລະ ຫ້ອງການກະສິກຳ ແລະ ປ່າໄມ້ເມືອງ ລົງເຄື່ອນໄຫວສັກຢາວັກຊີນປ້ອງກັນພະຍາດໃຫ້ສັດລ້ຽງຂອງປະຊາຊົນ ໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ທ່ວງທັນຕາມລະດູການຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ສຳລັບເຂດທີ່ມີຄວາມສ່ຽງສູງຕໍ່ການລະບາດຂອງພະຍາດໄຂ້ເລືອດດຳ ແມ່ນໃຫ້ດຳເນີນການສັກຢາປ້ອງກັນພະຍາດໄຂ້ເລືອດດຳໃຫ້ສັດລ້ຽງຢ່າງຮີບດ່ວນ ແລະ ທົ່ວເຖິງ. ໃນກໍລະນີການຈັດຕັ້ງປະຕິບັດວຽກງານຕົວຈິງ, ຫາກພົບເຫັນຄວາມຫຍຸ້ງຍາກ, ໃຫ້ລາຍງານການນຳຂັ້ນແຂວງ ແລະ ການນຳກະຊວງຮັບຊາບເພື່ອພິຈາລະນາຢ່າງຮີບດ່ວນ.